ມີແນວໂນ້ມສູງວ່າມາເລເຊຍຈະກາຍເປັນປະເທດທີ່ພັດທະນາແລ້ວ ເປັນປະເທດທີສອງໃນອາຊຽນ ຕໍ່ຈາກປະເທດສິງກະໂປ, ເຊິ່ງນິຍາມຂອງຄຳວ່າປະເທດທີ່ພັດທະນາແລ້ວໃນສາກົນຂອງທະນາຄານໂລກນັ້ນໝາຍຄວາມວ່າ ລາຍໄດ້ຂອງປະຊາກອນໃນປະເທດຕ້ອງສະເລ່ຍປີໜຶ່ງ 14,000 ໂດລາສະຫະລັດຕໍ່ຄົນຕໍ່ປີ, ເຊິ່ງປັດຈຸບັນມາເລເຊຍກໍຢູ່ທີ່ 11,000 ໂດລາສະຫະລັດຕໍ່ຄົນຕໍ່ປີ, ກໍຍັງຂາດຢູ່ປະມານ 3,000 ໂດລາສະຫະລັດ. ໃນປັດຈຸບັນປະເທດທີ່ພັດທະນາແລ້ວໃນເອເຊຍມີສີ່ປະເທດ ກໍຄື ໜຶ່ງ ຍີ່ປຸ່ນ, ສອງ ສິງກະໂປ, ສາມ ອິດສະຣາເອວ ແລະ ສີ່ ເກົາຫຼີໃຕ້. ຖ້າຫາກມາເລເຊຍເຮັດໄດ້ ກໍຈະກາຍເປັນປະເທດທີຫ້າໃນເອເຊຍ, ກາຍເປັນປະເທດທີ່ພັດທະນາແລ້ວ. ນັກວິເຄາະໄດ້ເບິ່ງຈາກແນວໂນ້ມ, ຖ້າຫາກວ່າມາເລເຊຍຂະຫຍາຍຕົວແບບນີ້ຢ່າງຕໍ່ເນື່ອງ ພາຍໃນປີ 2028 ຫຼືວ່າອີກ 4 ປີຂ້າງໜ້າ ກໍຈະກາຍເປັນໜຶ່ງໃນປະເທດທີ່ພັດທະນາແລ້ວ. ໃນຊ່ວງ 10 ປີທີ່ຜ່ານມາ, ເສດຖະກິດຂອງມາເລເຊຍຂະຫຍາຍຕົວສະເລ່ຍ 5.3%. ໃນຂະນະດຽວກັນນັ້ນ, ປະຊາກອນເພີ່ມຂຶ້ນສະເລ່ຍປີລະ 1.28%. ນີ້ຄືສັນຍານທີ່ດີ, ກໍຄືເສດຖະກິດຂະຫຍາຍຕົວສູງກວ່າກຳລັງການເກີດໃໝ່ຂອງປະຊາກອນ. ຖ້າວ່າເຫັນພາບງ່າຍໆ ກໍຄືຄອບຄົວໜຶ່ງເນາະ, ກໍຄືເສດຖະກິດ ຫຼືວ່າລາຍໄດ້ເພີ່ມຂຶ້ນຫຼາຍກວ່າຈຳນວນສະມາຊິກໃນຄອບຄົວ, ເຮັດໃຫ້ເມື່ອເອົາມາຫານລາຍໄດ້ຕໍ່ຫົວຄົນແລ້ວ ມັນມີຈຳນວນທີ່ວ່າເພີ່ມຂຶ້ນເລື້ອຍໆໆໃນແຕ່ລະປີ. ແຕ່ວ່າສິ່ງທີ່ໜ້າສົນໃຈກໍຄືມາເລເຊຍເນັ້ນການພັດທະນາແບບ ຢັ້ງຢືນ ກໍຄືເບິ່ງໄປເຫັນອະນາຄົດເນາະ. ເຖິງວ່າມາເລເຊຍຈະເປັນປະເທດໜຶ່ງທີ່ມີຊັບພະຍາກອນທີ່ມີມູນຄ່າຫຼາຍ ເຊັ່ນວ່ານ້ຳມັນ, ຫຼາຍຄົນອາດຈະຍັງບໍ່ຮູ້ເນາະ ຫຼືວ່າຫຼາຍຄົນກໍຈະຮູ້ກັນດີວ່າເປໂຕນາດຂອງມາເລເຊຍນັ້ນເປັນບໍລິສັດນ້ຳມັນທີ່ເປັນອັນດັບຕົ້ນໆຂອງໂລກ. ແຕ່ວ່າມາເລເຊຍກໍຕ້ອງການພັດທະນາແບບຢັ້ງຢືນຫຼາຍກວ່າ, ເພາະວ່າເລື່ອງຂອງຊັບພະຍາກອນທຳມະຊາດພວກນີ້ມັນກໍມີວັນໝົດແມ່ນບໍ່? ຈາກຂໍ້ມູນໄດ້ບອກວ່າໃນປີ 1990 ນ້ຳມັນ ແລະ ກາດທຳມະຊາດໃນການສົ່ງອອກຂອງມາເລເຊຍຢູ່ທີ່ 16.7% ແລ້ວກໍສິນຄ້າອຸດສາຫະກຳ 58.7% ນັ້ນຄືອະດີດ. ແຕ່ວ່າມາໃນປັດຈຸບັນໃນປີ 2023 ມາເລເຊຍສົ່ງອອກນ້ຳມັນ ແລະ ກາດພຽງແຕ່ 6% ເທົ່ານັ້ນ, ຈະເປັນໃນເລື່ອງຂອງອຸດສາຫະກຳເພີ່ມຂຶ້ນເປັນ 85.7%. ຊັດເຈນວ່າມາເລເຊຍຕ້ອງການທີ່ຈະພັດທະນາແບບຢັ້ງຢືນ, ບໍ່ຕ້ອງການທີ່ວ່າສົ່ງຂາຍພວກກາດທຳມະຊາດຫຍັງເນາະ, ກໍຕ້ອງການພັດທະນາແບບອຸດສາຫະກຳທີ່ມັນຢັ້ງຢືນຫຼາຍກວ່າ, ກໍຄືເບິ່ງໃນອະນາຄົດຂ້າງໜ້າ. ແລ້ວກໍຂໍເສີມໜ້ອຍໜຶ່ງກໍຄືຫວຽດນາມ, ຫວຽດນາມກໍຕ້ອງຈັບຕາເບິ່ງ, ເປັນອີກໜຶ່ງປະເທດທີ່ຈັບຕາເບິ່ງ. ໃນການປະຊຸມ World Economic Forum ທີ່ຜ່ານມາ ກໍເປັນເວທີທີ່ຜູ້ນຳໂລກເນາະ ໃນປະເທດຕ່າງໆໄປປະຊຸມກັນ, ນຳສະເໜີຈຸດດີຈຸດເດັ່ນຂອງປະເທດຂອງຕົນເອງ ເພື່ອເປັນສິ່ງທີ່ໜ້າດຶງດູດຂອງນັກລົງທຶນໃຫ້ເຂົ້າມາລົງທຶນເນາະ. ເຊິ່ງຜູ້ນຳຂອງຫວຽດນາມກໍໄດ້ກ່າວໃນກອງປະຊຸມນີ້ວ່າ ພາຍໃນປີ 2050 ກໍຄືຕັ້ງເປົ້າໃນປີ 2050 ຫວຽດນາມກໍຈະກາຍເປັນປະເທດທີ່ພັດທະນາແລ້ວ. ກໍຕ້ອງຕິດຕາມໄປພ້ອມກັນວ່າຫວຽດນາມຈະເຮັດໄດ້ແທ້ຫຼືບໍ່. ກໍປະມານນີ້ສຳລັບເລື່ອງລາວຄ່າວໆໂດຍຫຍໍ້ຂອງມາເລເຊຍ ທີ່ຈະກາຍເປັນປະເທດພັດທະນາແລ້ວ, ເປັນປະເທດທີສອງໃນອາຊຽນ ແລະ ເປັນປະເທດທີຫ້າໃນເອເຊຍ.